ອັນນີ້ເປັນນັກສຶກສາທີ່ມາຝຶກງານທີ່ປະເທດອິດສະຣາແອລເນາະ. ເວົ້າພາສາລາວ. ໃນຈຳນວນນີ້ມີທັງໝົດ 10 ຄົນ. ສະນັ້ນພວກເຂົາກໍໄດ້ມາເຮັດວຽກນຳພະເຈົ້າ ກໍເລີຍມາເກັບໝາກໄມ້ເນາະ. ໝາກໄມ້ນີ້ ຊື່ນີ້ຍັງສຶກສາບໍ່ເຖິງເທື່ອເດ້. ຊື່ພາສາອັງກິດວ່າແນວໃດຍັງບໍ່ຮູ້ເທື່ອ. ພາສາລາວ. ພະເຈົ້າໃຫ້ເກັບເອົາໝາກຫັ້ນທີ່ເນົ່າ ໝາກທີ່ມີຫຍັງກິນ ຫຼືວ່າເປັນພະຍາດເອົາອອກເນາະ ໃຫ້ເຫຼືອແຕ່ໝາກງາມໆ. ນັ້ນ ສຶກສາເຮົາກໍມີແຕ່ນຸ່ງເຄື່ອງແບບນີ້ແຫຼະ ແຕ່ລະຄົນກໍນຸ່ງແບບນີ້ມາເກັບ. ອັນນີ້ກໍແມ່ນຍິ່ງດີເນາະ. ອັນນີ້ກໍອັງເຮີ. ສຳພາດນະ. ຊັ້ນພວກເຂົາກໍໄດ້ມາເກັບ ໃຫ້ແຖວໜຶ່ງໃຫ້ສອງຄົນ ຄົນໜຶ່ງນີ້ໃຫ້ຢູ່ທາງເບື້ອງນີ້ ຄົນໜຶ່ງທາງເບື້ອງນີ້ ແລ້ວກໍເລີຍເລືອກເບິ່ງ ສັງເກດເບິ່ງວ່າໝາກໃດຫັ້ນເປັນໝາກທີ່ມີພະຍາດ ຫຼືວ່າເດັດຮ້ອນແລ້ວມັນເນົ່າ ເອົາຖິ້ມເນາະ. ສະນັ້ນພວກເຂົາກໍຈະຄ່ອຍພະຍາຍາມສຶກສາອີກຕໍ່ໄປເນາະ. ມີເທົ່ານີ້ ຂໍຂອບໃຈ.